ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນມີຂ່າວດີມາແຈ້ງໃຫ້ພໍ່ແມ່ພີ່ນ້ອງຊາບເນາະ. ມື້ນີ້ມີພີ່ເພິ່ນເນາະ ໄດ້ສົ່ງຂອງມາໃຫ້ບ່າວພອນເນາະ. ເພິ່ນເຫັນບ່າວພອນມາຢູ່ກຸງເທບເນາະ ຍັງບໍ່ມີເຄື່ອງເຮັດກັບເຂົ້າກັບນ້ຳ ເພາະວ່າບ່າວພອນກໍຍັງຕັ້ງໂຕບໍ່ໄດ້ເນາະ. ເຫັນບ່າວພອນລົງຄລິບມາຢູ່ຫ້ອງໃໝ່ເນາະ ເພິ່ນກໍໄດ້ສົ່ງຂອງມາໃຫ້ບ່າວພອນເນາະ. ບ່າວພອນກໍຂໍຂອບອົກຂອບໃຈນ້ຳໃຈຈາກພີ່ນ້ອງຊາວຝັ່ງໄທ ຫຼືວ່າອ້າຍເພິ່ນທີ່ສົ່ງມາໃຫ້ບ່າວພອນຫຼາຍໆເດີ. ມື້ນີ້ອ້າຍເພິ່ນກໍໄດ້ມາສົ່ງໃຫ້ບ່າວພອນຢູ່ທີ່ທຳງານເລີຍ ພໍ່ແມ່ພີ່ນ້ອງເອີຍ. ເພາະວ່າທີແລກນະ ເພິ່ນວ່າຊິສົ່ງທາງຂົນສົ່ງ ທາງໄປສະນີ ຫຼືວ່າທາງໃດບໍ່ຮູ້ເນາະ, ແຕ່ບ່າວພອນກໍໄດ້ບອກທີ່ຢູ່ວ່າບ່າວພອນນີ້ຢູ່ແຖວສາຍໃຕ້ໃໝ່ເນາະ. ເພິ່ນກໍບອກວ່າບ້ານເພິ່ນແຖວໆນີ້ ເພິ່ນເລີຍເອົາລົດສ່ວນໂຕນະຂັບມາ ແລ້ວກໍມາສົ່ງໃຫ້ບ່າວພອນ. ໂອ້ຍ ບ່າວພອນກໍປຶ້ມໃຈຫຼາຍໆເດີ. ບ່າວພອນກໍສະຫວັດດີເພິ່ນແປັບໜຶ່ງເນາະ ແປັບໜຶ່ງ ແລ້ວເພິ່ນກໍໄດ້ເອົາຂອງໃຫ້ບ່າວພອນ ແລ້ວກໍອ້າຍເພິ່ນກໍໄດ້ກັບເລີຍ ເພາະວ່າບ່າວພອນກໍເຮັດການເຮັດງານ ພໍ່ແມ່ພີ່ນ້ອງກໍບໍ່ຄ່ອຍມີເວລາຄຸຍນຳແດ່ເນາະ. ເພາະວ່າບ່າວພອນກໍເຮັດງານຢູ່ຫັ້ນນະ ເພິ່ນກໍມາສົ່ງຕອນບ່າວພອນທຳງານເນາະ. ເພິ່ນກໍໄດ້ສົ່ງ ໄດ້ເອົາຫຍັງແດ່ມາໃຫ້ບ່າວພອນເດ້ ບ່າວພອນຊິມາເປີດໃຫ້ເບິ່ງນຳກັນເນາະ ພໍ່ແມ່ພີ່ນ້ອງ. ໂອ້ ພໍ່ແມ່ພີ່ນ້ອງເອີຍ ຂອງທີ່ສົ່ງມາກໍຊິມີຫຍັງນີ້ ເປັນເຕົາລີດເນາະ ພໍ່ແມ່ພີ່ນ້ອງ ເປັນເຕົາລີດມາສົ່ງ ເອົາມາໃຫ້ບ່າວພອນເນາະ. ໂອ້ ເຕົາຫຼົງເຕົາລີດຢ່າງດີເລີຍ ພໍ່ແມ່ພີ່ນ້ອງເອີຍ. ຂອບອົກຂອບໃຈຫຼາຍໆເດີ. ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ນ້ຳໃຈຄົນໄທເນາະ. ບ່າວພອນກໍຊາບຊຶ້ງໃຈຫຼາຍໆເດີ. ມີເຕົາລີດເນາະ ສົ່ງມາໃຫ້ບ່າວພອນເນາະ. ດຽວບ່າວພອນຊິອອກໃຫ້ເບິ່ງວ່າມີຫຍັງແດ່ນີ້. ໂອ້ຍ ແລ້ວກະມີໝໍ້ຫຸງເຂົ້າ ພໍ່ແມ່ພີ່ນ້ອງ. ໂອ້ຍ ໝໍ້ຫຸງເຂົ້າພໍດີເລີຍເດ້ນີ້ ພໍດີຫຸງເນາະ. ນີ້ໝໍ້ຫຸງເຂົ້າພໍດີເລີຍ ພໍ່ແມ່ພີ່ນ້ອງ. ໝໍ້ຫຸງເຂົ້ານີ້ມັນກໍດີຫຼາຍຢ່າງນະ ພໍ່ແມ່ພີ່ນ້ອງເອີຍ. ສາມາດຫຸງເຂົ້າ ແລ້ວກໍເຮັດກັບເຂົ້າກິນກໍໄດ້ເນາະ. ໝໍ້ຫຸງເຂົ້ານີ້ກຳລັງດີເລີຍເນາະ. ແລ້ວກໍມີເຂົ້າສານນຳ ພໍ່ແມ່ພີ່ນ້ອງ. ໂອ້ຍເນາະ ເພິ່ນໄດ້ເອົາເຂົ້າສານມາໃຫ້ບ່າວພອນນຳ ພໍ່ແມ່ພີ່ນ້ອງເອີຍ. ມີເຂົ້າສານ ແລ້ວກໍມີນ້ຳມັນຫອຍນຳ. ປາດໂທ້ ນ້ຳມັນຫອຍຊອດ ຫອຍນາງລົມບໍ່ນີ້ ມາເຮັດກັບເຂົ້າເນາະ ວ່າໄວ້ຜັດຫັ້ນຜັດນີ້ກິນ ພໍ່ແມ່ພີ່ນ້ອງ. ແລ້ວກໍມີຊອດຜາຂຽວນຳ. ປາດ ຊອດຜາຂຽວເນາະ ນີ້ຄືຂອງດີເລີຍ ຊອດຜາຂຽວ. ເວລາເຮົາຈຽວໄຂ່ ຫຼືວ່າຜັດຫັ້ນຜັດນີ້ກໍຫອມດີເດ້ ຊອດຜາຂຽວ ປຸງລົດໄທເນາະ ພໍ່ແມ່ພີ່ນ້ອງ. ແລ້ວກໍມີຖ້ວຍມີຈານນຳ ພໍ່ແມ່ພີ່ນ້ອງເອີຍ ມີຈານນຳ. ປາດ ຈານຢ່າງດີເລີຍ ພໍ່ແມ່ພີ່ນ້ອງເອີຍ ເພິ່ນເອົາໃຫ້ບ່າວພອນເນາະ. ແລ້ວກໍມີນ້ຳປອກນ້ຳປານຳ ພໍ່ແມ່ພີ່ນ້ອງເອີຍ. ປາດ ມີທັງນ້ຳປາ ມີທັງປາລ້າ ພໍ່ແມ່ພີ່ນ້ອງເອີຍ. ປາດໂທ້ ເພິ່ນມີທັງຊ້ອນທັງຫຍັງກໍເພິ່ນເອົາມາໃຫ້ເລີຍ ພໍ່ແມ່ພີ່ນ້ອງເອີຍ. ແຫຼະເນາະ ບ່າວພອນຈຶ່ງວ່າ ເວລາເຮົາມາຢູ່ໄທຢູ່ຫຍັງ ເຮົາກໍຕ້ອງທຳໂຕດີໆເນາະ ພໍ່ແມ່ພີ່ນ້ອງ. ມາກໍຕັ້ງອົກຕັ້ງໃຈຫາເງິນຫາທອງເນາະ ຢ່າສ້າງໄພສັງຄົມໃຫ້ປະເທດໄທເນາະ ພໍ່ແມ່ພີ່ນ້ອງ. ຫຼາຍໆຄົນເພິ່ນກໍເບິ່ງເພິ່ນກໍແຍງເຮົາຢູ່ເນາະ. ນີ້ແຫຼະພໍ່ແມ່ພີ່ນ້ອງ ພິກປົ່ນ ປາດ ພິກປົ່ນ ພໍ່ແມ່ພີ່ນ້ອງເອີຍ ກິນເປັນປີພຸ້ນລະຊິໝົດ ພິກປົ່ນນີ້. ປາດ ພິກປົ່ນ ພໍ່ແມ່ພີ່ນ້ອງ ພິກຂີ້ໜູປົ່ນບໍ່ ເຜັດບໍ່ເວົ້າແລ້ວນີ້ ພິກຂີ້ໜູນີ້ເນາະ. ແລ້ວກໍມີນ້ຳມະຂາມ ນ້ຳປາລ້ານຳ ພໍ່ແມ່ພີ່ນ້ອງ ເພິ່ນໃຫ້ຫຼາຍໆຢ່າງ ມີເຂົ້າສານສອງສາມຖົງ. ນີ້ກໍນ້ຳປາ ພໍ່ແມ່ພີ່ນ້ອງເອີຍ. ໂອ້ ນ້ຳປົກນ້ຳປາເນາະ ເພິ່ນຊື້ໃຫ້ມາໃຫ້ບ່າວພອນເນາະ. ນີ້ແຫຼະ ບ່າວພອນກໍໄດ້ມາເປີດມາຫຍັງໃຫ້ເບິ່ງເນາະ. ບ່າວພອນກໍໄດ້ຂອບອົກຂອບໃຈເພິ່ນໄປແລ້ວເນາະ. ກໍສະຫວັດດີເພິ່ນນິດໜຶ່ງ ພໍ່ແມ່ພີ່ນ້ອງ ເພາະວ່າບ່າວພອນກໍເຮັດງານເນາະ ບ່າວພອນກໍເລີຍບໍ່ໄດ້ຖາມເພິ່ນຫຼາຍເນາະ. ເພິ່ນກໍແວະເອົາຂອງມາໃຫ້ບ່າວພອນ ເພິ່ນວ່າຢາກເອົາກ້ວຍໃຫ້ບ່າວພອນນຳ ບ່າວພອນກໍບໍ່ໄດ້ເອົານຳເພິ່ນຊ້ຳເນາະ ເພາະວ່າມັນກໍຖືຫຍັງມາຍາກເນາະ. ແຕ່ວ່າຫ້ອງບ່າວພອນກໍໃກ້ໆທີ່ທຳງານດອກ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ບ່າວພອນກໍດີອົກດີໃຈຫຼາຍ ທີ່ວ່າມີຄົນເອົາຂອງມາໃຫ້ບ່າວພອນເນາະ. ຄັ້ງແລກຂອງຊີວິດເດ້ ພໍ່ແມ່ພີ່ນ້ອງເອີຍ ກໍດີໃຈຫຼາຍໆເນາະ ທີ່ມີພີ່ນ້ອງຝັ່ງໄທ ຫຼືວ່າອ້າຍເພິ່ນເນາະ ໄດ້ສົ່ງຂອງມາໃຫ້ບ່າວພອນເນາະ. ບໍ່ເຄີຍຄິດເດ້ ບ່າວພອນບໍ່ເຄີຍຄິດວ່າຊິໄດ້ຮັບຂອງແບບນີ້ຈາກພີ່ນ້ອງຊາວຝັ່ງໄທເນາະ. ເຫັນແຕ່ຄົນອື່ນເຂົາເນາະ ບໍ່ເຄີຍຄິດເຄີຍຝັນວ່າຕົວເອງຊິໄດ້ຂອງຝາກຂອງຫຍັງເນາະ. ດີໃຈແຮງພໍ່ແມ່ພີ່ນ້ອງເອີຍ ຊາບຊຶ້ງໃຈເນາະ. ຫາຍາກເດ້ພໍ່ແມ່ພີ່ນ້ອງເອີຍ ທີ່ເຮົາໄປຢູ່ທີ່ອື່ນ ຫຼືວ່າຢູ່ໃສ ຊິມີຄົນມາໃຫ້ມາຫຍັງແບບນີ້ເນາະ. ຖ້າຢູ່ປະເທດລາວນີ້ກໍບໍ່ເຄີຍມີເດ້ພໍ່ແມ່ພີ່ນ້ອງເອີຍ. ຖ້າເຮົາຊິອົດຢາກສ່ຳໜຶ່ງສ່ຳໃດ ກໍຖ້າເຮົາບໍ່ໄປຂໍ ໄປຫາເລາະຂໍເລາະຍ່າງ ກໍບໍ່ມີຄົນມາຍື່ນໃຫ້ເຮົາໄດ໋. ອັນນີ້ບ່າວພອນເວົ້າຈາກໃຈຈິງເນາະ ບໍ່ຄືປະເທດໄທໄດ໋. ປະເທດໄທນີ້ມີດີຫຼາຍຢ່າງເນາະ ແຕ່ວ່າເຮົາກໍເກງໃຈນັ້ນແຫຼະ. ຖ້າຜູ້ໃດແບບເດືອດຮ້ອນຈິງໆເນາະ ໂພສລົງໂຊຊຽວເນາະ ໂຊຊຽວປະເທດໄທກໍໄວເນາະ ພໍ່ແມ່ພີ່ນ້ອງ ກໍມີຄົນຊ່ວຍເຫຼືອຫຼາຍເນາະ. ກໍຄືແບບອ້າຍຄົນລາວເພິ່ນແຫຼະ ເພິ່ນຢູ່ 10 ຄົນເນາະ ພໍ່ແມ່ພີ່ນ້ອງ ເພາະວ່າເພິ່ນຊັອດເລື່ອງເງິນກິນຢູ່ເນາະ ເງິນເດືອນກໍບໍ່ທັນອອກ ເພິ່ນກໍຂໍຄວາມຊ່ວຍເຫຼືອພີ່ນ້ອງຊາວຝັ່ງໄທ. ກໍຕອນນີ້ກໍເອົາຂອງໄປໃຫ້ລາວຫຼາຍໆ ລາວກໍບອກວ່າ ເອີ ພໍແລ້ວ ລາວບອກ ລາວກໍບໍ່ຮັບບໍລິຈາກແລ້ວເນາະ. ນີ້ແຫຼະພໍ່ແມ່ພີ່ນ້ອງ ນ້ຳໃຈຄົນໄທເນາະ. ຖ້າຢູ່ປະເທດລາວບໍ່ໄດ້ເດ້ພໍ່ແມ່ພີ່ນ້ອງເອີຍ ໄປຫາຂໍເຂົາກໍບໍ່ຢາກໃຫ້ເຮົາໄດ໋. ເພາະວ່າກໍບໍ່ຕິເນາະ ຄົນລາວຄົນໄທກໍຖາມວ່າແຕກຕ່າງກັນຫຼາຍ ກໍແຕກຕ່າງກັນຫຼາຍເນາະ. ກໍບໍ່ໄດ້ວ່າໃຫ້ຄົນລາວນຳກັນເນາະ ເພາະວ່າເຂົາເຈົ້າກໍບໍ່ມີເນາະ ບ້ານນອກຄອກນາເນາະ. ແຕ່ບາງຄົນມີກໍມີບໍ່ຫຼາຍ ແລ້ວກໍເວລາໃຫ້ຄົນອື່ນມັນກໍບໍ່ຢາກໃຫ້ເນາະ ບາງທີບາງສິ່ງບາງຢ່າງເນາະ. ຖ້າຢູ່ປະເທດລາວນີ້ ຖ້າເຮົາໄປຂໍໄປຫຍັງຊື່ໆ ກໍບໍ່ຄ່ອຍມີຄົນໃຫ້ ນອກຈາກເຮົາຊິຫາໜໍ່ໝອກໜໍ່ໄມ້ໄປແລກປ່ຽນເອົາໄດ້ ພໍ່ແມ່ພີ່ນ້ອງເອີຍ. ຄວາມແຕກຕ່າງມັນກໍແຕກຕ່າງກັນຫຼາຍໄດ໋ ລາວກັບໄທເນາະ. ແຕ່ວ່າຖ້າຢູ່ໄທນີ້ກໍຄືເວົ້າຫັ້ນແຫຼະ ຖ້າເຮົາຂໍຫຼາຍ ຂໍຫຍັງຫຼາຍ ເຮົາກໍລະອາຍໃຈຄືກັນເນາະ. ແຕ່ວ່າຄືເວົ້າແຫຼະ ນີ້ແຫຼະພໍ່ແມ່ພີ່ນ້ອງ ໂອ້ ບ່າວພອນກໍຂອບໃຈອ້າຍເພິ່ນຫຼາຍໆເດີ ຂອບອົກຂອບໃຈຫຼາຍໆ ທີ່ວ່າເອົາໝໍ້ຫຸງເຂົ້າມາໃຫ້ບ່າວພອນເນາະ. ປາດໂທ້ ໝໍ້ຫຸງເຂົ້ານີ້ແຫຼະພໍ່ແມ່ພີ່ນ້ອງ ນີ້ເຕົາລີດນີ້ເນາະ ເຕົາລີດຢ່າງດີເລີຍພໍ່ແມ່ພີ່ນ້ອງເອີຍນະ. ເກີດມາບ່າວພອນຍັງບໍ່ເຄີຍໃຊ້ເຕົາລີດໄດ໋ ເວົ້າອີ່ຫຼີໄດ໋. ຢູ່ບ້ານບ່າວພອນ ບ່າວພອນຍັງບໍ່ເຄີຍໃຊ້ເຕົາລີດໄດ໋ ບໍ່ເຄີຍເອົາເຕົາລີດເຕົາຫຍັງມາລີດເສື້ອຜ້າໃຊ້ຈັກເທື່ອ ພໍ່ແມ່ພີ່ນ້ອງ. ນີ້ກໍບ່າວພອນກໍຊິລອງເບິ່ງນີ້ເນາະ ເພາະວ່າຢູ່ລາວສ່ວນມາກກໍຄືເວົ້າແລ້ວ ບ່າວພອນກໍບ້ານນອກຄອກນາ ພໍ່ແມ່ພີ່ນ້ອງເອີຍ ບໍ່ເຄີຍໃຊ້ອີ່ຫຼີເຕົາລີດ ບໍ່ເຄີຍເອົາເຕົາລີດລີດເສື້ອຜ້າຈັກເທື່ອ. ບ່າວພອນກໍຊິມາໄດ້ລອງລີດເບິ່ງຂອງອ້າຍເພິ່ນມາໃຫ້ນີ້ລະເນາະ. ເພາະວ່າເວລາເສື້ອຜ້າມັນຍູດມັນຫຍຸ້ນ ມັນກໍຄືເວົ້າກໍໃສ່ໄປເລີຍເນາະ ໃສ່ໄປເລີຍເນາະ. ຄັ້ງແລກນີ້ພໍ່ແມ່ພີ່ນ້ອງຊິໄດ້ໃສ່ເຕົາລີດເນາະ. ເຕົາລີດ ພໍ່ແມ່ພີ່ນ້ອງ ເຕົາລີດໄຟຟ້າເນາະ ພໍ່ແມ່ພີ່ນ້ອງ. ສາຍມັນຢ່າງດີເລີຍ ສາມາດປັບອັນນີ້ບໍ່ເນາະ? ຮະ ປັບຈັ່ງໃດເດ້? ປັບຢູ່ນີ້ບໍ່ເນາະ ພໍ່ແມ່ພີ່ນ້ອງ? ປັບໄປໃດເດ້ບາດນີ້? ມັນຄືບໍ່ບອກປັບໄປຊ້າຍໄປຂວາເນາະ. ດຽວບ່າວພອນຊິລອງໃຊ້ເບິ່ງ ພໍ່ແມ່ພີ່ນ້ອງເອີຍ. ແລ້ວກໍໝໍ້ຫຸງເຂົ້າ ໂອ້ ໝໍ້ຫຸງເຂົ້າງາມອີ່ຫຼີ. ໝໍ້ຫຸງເຂົ້າສ່ຳນີ້ກໍພໍດີ ພໍ່ແມ່ພີ່ນ້ອງເອີຍ ພໍດີ ພໍດີ. ໝໍ້ຫຸງເຂົ້າພໍດີ ພໍດີງາມເນາະ ພໍ່ແມ່ພີ່ນ້ອງ. ສ່ຳຫຸງໄດ້ ໂອ້ ກິນຜູ້ດຽວກໍຫຸງໄດ້ກິນສອງສາມເທື່ອພໍດີ ພໍ່ແມ່ພີ່ນ້ອງເອີຍ ບໍ່ຫຼາຍເນາະ ພໍດີສ່ຳນີ້. ຖ້າເຮົາມີໝໍ້ຜັກໝໍ້ຫຍັງກໍ ໝໍ້ຫຸງເຂົ້າມັນດີຫຼາຍຢ່າງນະ ພໍ່ແມ່ພີ່ນ້ອງ. ຖ້າເຮົາຢາກເຮັດຕົ້ມເຮັດຫຍັງກໍໄດ້ໄດ໋ ໝໍ້ຫຸງເຂົ້ານີ້. ແຕ່ວ່າເຮົາຕ້ອງໄດ້ຂັດເຂົ້າຂັດຫຍັງອອກເນາະ. ແຕ່ໄວ້ບ່າວພອນມີເງິນ ບ່າວພອນກໍຊິຊື້ແຕ່ໝໍ້ແກງຫັ້ນແຫຼະມາເນາະ ຊື້ແຕ່ໝໍ້ແກງມາ ໝໍ້ແກງມາ ເພາະວ່າໝໍ້ຫຸງເຂົ້າໄດ້ແລ້ວເນາະ ພໍ່ແມ່ພີ່ນ້ອງ. ໂຕ ໝໍ້ຫຸງເຂົ້ານ້ອຍພໍດີງາມໆ ພໍ່ແມ່ພີ່ນ້ອງເອີຍ. ໂອ້ ເຂົ້າສານເພິ່ນກໍໃຫ້ມາ ພໍ່ແມ່ພີ່ນ້ອງ. ບໍ່ແມ່ນເພິ່ນຊື້ມາໃຫ້ເລີຍບໍ່ຈັກນີ້ເນາະ ຢ້ານເພິ່ນໄປຊື້ມາໃຫ້ໂດຍສະເພາະເລີຍໄດ໋ ພໍ່ແມ່ພີ່ນ້ອງເອີຍນີ້. ປ້າ ນ້ຳມະຂາມກໍມີ ນ້ຳມະຂາມກໍຊື້ໃຫ້ ພໍ່ແມ່ພີ່ນ້ອງເອີຍ. ຊິໄປເຮັດຈັ່ງໃດກິນເດ້ ນ້ຳມະຂາມນີ້ເນາະ? ເຮັດຫຍັງເດ້ກິນນ້ຳມະຂາມນີ້ເນາະ ພໍ່ແມ່ພີ່ນ້ອງ? ນ້ຳມັນຫອຍອີກ ນ້ຳມັນຫອຍ ພໍ່ແມ່ພີ່ນ້ອງ ຂອງເພິ່ນເອົາມາໃຫ້ໃໝ່ໆເລີຍໄດ໋ ເພິ່ນຊື້ມາໃຫ້ເລີຍໄດ໋ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ຂໍຂອບອົກຂອບໃຈນ້ຳໃຈຄົນໄທເດີ ທີ່ໃຫ້ບ່າວພອນເດີ. ປາດໂທ້ ຂໍໃຫ້ສຸຂະພາບແຂງແຮງ ຢູ່ດີມີແຮງເດີອ້າຍເດີ. ບ່າວພອນກໍບໍ່ຈັກຄຳເວົ້າເນາະ ບ່າວພອນຕື່ນຕັນຫຼາຍເນາະ ບ່າວພອນກໍເວົ້າກໍຍັງບໍ່ຄ່ອຍເກັ່ງປານໃດເນາະ. ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ໂທ້ ບ່າວພອນກໍຊິຄ່ອຍໆຫາອຸປະກອນໄປນີ້ແຫຼະ. ບາດນີ້ໄດ້ໝໍ້ຫຸງເຂົ້າແລ້ວ ພໍ່ແມ່ພີ່ນ້ອງ ບາດນີ້ຊິຫຸງເຂົ້າແລ້ວ. ຕອນນີ້ບໍ່ມີໝໍ້ແກງ ກໍບ່າວພອນກໍຊິຫຸງ ຫຸງແລ້ວກໍຊິຕັກໃສ່ຖົງເນາະ ຕອນເຊົ້ານະ. ເວລາເຮົາຫຸງແລ້ວກໍເຮົາຊິ ຖ້າມີເຂົ້າມັນກໍຊ່ວຍປະຢັດໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍ. ຖ້າມີໝໍ້ຫຸງເຂົ້າ ມັນກໍເວລາເຮົາຫຸງຕຶບຕອນເຊົ້ານີ້ ເຮົາກໍໄປຊື້ແຕ່ກັບເຂົ້າເອົາກໍໄດ້ເນາະ ໄປຊື້ກັບເຂົ້າກັບຫຍັງ. ແຕ່ໝ່ອງບ່າວພອນຢູ່ນີ້ເນາະ ມັນກະມີຂໍ້ເສຍແນວໜຶ່ງເນາະ. ຂໍ້ເສຍກໍຄືແຖວນີ້ພໍ່ແມ່ພີ່ນ້ອງມັນໄກຕະຫຼາດເນາະ ໄກຕະຫຼາດ ໄກຕະຫຼາດ ແລ້ວກະຄົນມາຂາຍຜັກນີ້ເຂົາຊິມາອາທິດລະຄັ້ງ ແຕ່ວ່າຖ້າບາງວັນກໍມີຢູ່ລົດຂາຍກັບເຂົ້າ ແຕ່ວ່າເຮົາກໍບໍ່ຄ່ອຍເຈີ ເພາະວ່າບ່າວພອນເຮັດງານເນາະ. ແຕ່ວ່າແຕ່ກ່ອນນະມີລຸງຄົນໜຶ່ງລາວມາຂາຍກັບເຂົ້າ ລາວກໍເລີກຂາຍ ບ່າວພອນກໍງົງຄືກັນ. ລຸງແຕ່ກ່ອນລາວມາຂາຍສົ້ມຕຳ ຂາຍປີ້ງໄກ່ ຂາຍປີ້ງປາດຸກ ແລ້ວກໍຂາຍໝາກເຂົ້າໂພດ ບໍ່ເຫັນ ພໍ່ແມ່ພີ່ນ້ອງ ບໍ່ເຫັນລາວ ຈັກລາວໄປໃສເນາະ. ບ່າວພອນມາຊຸດກ່ອນ ບ່າວພອນເຫັນ ແຕ່ບັດນີ້ບໍ່ເຫັນແລ້ວ ພໍ່ແມ່ພີ່ນ້ອງ ລາວບໍ່ມາຂາຍແລ້ວ ລາວກັບບ້ານ ຕາເບິ່ງເນາະ. ບັດນີ້ກໍເລີຍກາຍເປັນຫາຂອງກິນຍາກ ບັດນີ້ ພໍ່ແມ່ພີ່ນ້ອງເອີຍ. ຊື້ຜັກນີ້ກໍ ປາໂທ້ ຖ້າວ່າຊື້ຂອງກິນແບບພວກໝູພວກຫຍັງກໍຢ້ານໄປແມັກໂຄພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ໂລຕັສບໍ ຢູ່ໄກເຕີບໃດ໋. ຖ້າອອກນີ້ກໍເປັນຕະຫຼົງຕະຫຼາດ ກາງຄ່ຳກາງຄືນກໍເປັນຕະຫຼາດສາຍໃຕ້ ພໍ່ແມ່ ຕະຫຼາດສາຍໃຕ້ ຕະຫຼາດກາງຄືນນະ. ແຕ່ວ່າມັນບໍ່ມີຂອງສົດ ບໍ່ມີພວກຜັກພວກຫຍ້າໃຫ້ເຮົາຊື້ ມີແຕ່ອາໄສແຕ່ຊື້ລົດທີ່ມັນວິ່ງເຂົ້າມາຂາຍ ແຕ່ບາງທີເຮົາກໍບໍ່ເຫັນເນາະ ເພາະວ່າເຮົາກໍເຮັດງານຢູ່ຂ້າງໃນ ພໍ່ແມ່ພີ່ນ້ອງ ເຮັດງານຢູ່ໃນຮ້ານໃນຫຍັງກໍບໍ່ເຫັນລົດເຂົ້າມາຫັ້ນນະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ຄລິບນີ້ກະບ່າວພອນຂອບຂອບໃຈເດີ ທີ່ເອົາຂອງມາຝາກມາຕ້ອນບ່າວພອນເນາະ. ອ້າຍເພິ່ນມາເບິ່ງມາຫຍັງກະຂອບຂອບໃຈຫຼາຍໆເດີ. ຕົ້ນນ້ຳມະຂາມ.